ລອຍມາພີ່ນ້ອງເອີຍ ລຸຍມາເດ້ ລອຍມາ ລອຍມາ. ນ້ຳເລີ່ມແຫ້ງແລ້ວ ພຽງນີ້ລະ ລອຍມາ ຂ້າງເຮືອບໍ່ມີເດ້. ສະບາຍດີພີ່ໆນ້ອງໆ ມື້ນີ້ດີໃຈເດ້ພີ່ນ້ອງເອີຍ ນ້ຳລົດລົງຫຼາຍແລ້ວ. ນີ້ກໍຈະເປັນຂ້າງເຮືອນຂອງສາວ ນ້ຳລົດລົງ ສ່ຳນີ້ກໍລົດລົງເທື່ອລະ 5 ເທື່ອລະ 10 ກໍດີໃຈແລ້ວເນາະ. ເຫັນເສົາໄມ້ລະຫົວລະ. ສະບາຍດີພີ່ໆນ້ອງໆ ມື້ນີ້ດີໃຈເດ້ພີ່ນ້ອງເອີຍ ນ້ຳລົດລົງຫຼາຍແລ້ວ. ນີ້ກໍຈະເປັນຂ້າງເຮືອນຂອງສາວ ນ້ຳລົດລົງ ສ່ຳນີ້ກໍລົດລົງເທື່ອລະ 5 ເທື່ອລະ 10 ກໍດີໃຈແລ້ວເນາະ. ນີ້ພຽງອັນນີ້ລະ ສາມາດລຸຍໄປໄດ້ແຫຼະ. ດຽວມື້ນີ້ໄປວຽກຈະລອຍໄປເດີພີ່ນ້ອງເດີ ນີ້ ລອຍໄປເລີຍ ລຸຍອອກໄປ ນ້ຳລົດລົງແລ້ວເນາະ. ການກໍຫຍຸ້ງຍາກຈັກເລັກຈັກນ້ອຍເນາະ ຕອນຊ່ວງໄລຍະຝົນຕົກ ຫຼືວ່ານ້ຳຂຶ້ນເນາະ ກໍຈະອາໄສເຮືອເພິ່ນຫັ້ນລະພີ່ນ້ອງ ທ່ຽວໄປທ່ຽວມາ ທ່ຽວໄປທ່ຽວມາເນາະ ເພາະວ່າເຮືອໂຕເອງນະບໍ່ມີ. ປີນີ້ທາງລຸງເພິ່ນກະບໍ່ໄດ້ເຮັດເຮືອຫຼາຍ ບໍ່ໄດ້ທຳເຮືອຫຼາຍນະ ປີກາຍນີ້ລະຫຼາຍ ລະອາໄສຢືມເຮືອເພິ່ນນຳເນາະ. ປີນີ້ແຫຼະຍາກລຳບາກອີ່ຫຼີແລ້ວ ມີແຕ່ຂໍເພິ່ນ ຫຼືວ່າໃຫ້ທາງໝູ່ເພື່ອນຫັ້ນນະມາສົ່ງ ກໍຢູ່ໃນຄວາມສ່ຽງເນາະ ລອຍກໍບໍ່ເປັນ ພາຍເຮືອກໍບໍ່ເປັນ ເບິ່ງໄປເບິ່ງມາເນາະ ກັ້ນໃຈປິດໆ ເພື່ອຊິຂ້າມມາເຮືອນ ເພາະວ່າເຮືອນ ພີ່ນ້ອງ ລົດລົງຫຼາຍແທ້ ລົດລົງຫຼາຍແລ້ວເດ້ ກະໄດເລີ່ມຍັງອັນນະ ຂັ້ນໜຶ່ງເນາະ ກະສາມາດລົງໄປນີ້ແລ້ວເນາະ ຢູ່ຕາລ່າງເຮືອນນີ້ກະຍັງພຽງເອິກນີ້ແຫຼະພີ່ນ້ອງເອີຍ ໃກ້ຊິເຫັນແລ້ວເດ້ ເລີ່ມລົດລົງ ລົດລົງແລ້ວເນາະ ດີໃຈ. ພີ່ນ້ອງ ກາຍຫົວພຸ້ນ ໂອ້ ພຽງກັ້ນນັ້ນແຫຼະເດ້ ພຽງກັ້ນນັ້ນນະພີ່ນ້ອງ. ນ້ຳຖ້ວມລິບໆ ແຕ່ມາຢູ່ 6-7 ປີ ຍັງບໍ່ເຄີຍເຫັນນ້ຳຫຼາຍປານນີ້ເດີພີ່ນ້ອງເນາະ. ເປັດໄກ່ກະໄວ້ຢູ່ເທິງພຸ້ນລະ ເຮືອນລຸງພຸ້ນເດ້. ໄມ້ກະໄຫຼໄປ ເປັດຂ້ອຍກະລອຍຫຼິ້ນຕາມນ້ຳຕາມໃນນີ້ແຫຼະ ຫາກິນໄປ ຂີ້ກະດັກກະເດືອນ ແມງເມາະແມງໄມ້ໄປນີ້ແຫຼະເນາະ ແຕ່ມັນກະບໍ່ຢາກອັນນັ້ນ ເຄື່ອງປູກຂອງຝັງກະຖືກນ້ຳຖືກໃນກະຢາກຕຸຍຫຼາຍເຕີບແລ້ວເນາະພີ່ນ້ອງເນາະ. ຈັກເຮັດແນວໃດ ລຳບາກ. ມອງແລ້ວລະພີ່ນ້ອງ ລອຍມາພີ່ນ້ອງເອີຍ ລຸຍມາເດ້ ລອຍມາ ລອຍມາ ນ້ຳເລີ່ມແຫ້ງແລ້ວ ພຽງນີ້ລະ ລອຍມາ ຂ້າງເຮືອບໍ່ມີເດ້. ຂ້າມ ເຄື່ອງມາຖ່າຍຢູ່ເນາະ. ຕື່ນໄດ້ນີ້ ພຽງໄປ ຫ້ງລະທາງນີ້ ອອກນອກທາງພຸ້ນລະ. ພາວະນາບໍ່ໃຫ້ຝົນຕົກ ຖ້າຝົນບໍ່ຕົກອີກປະມານມື້ນີ້ມື້ອື່ນກະອາດຊິລົດລົງຫຼາຍເຕີບແລ້ວເນາະພີ່ນ້ອງ. ເດ້ ເອີຍ ເອົາເຄື່ອງອອກໄປປ່ຽນຢູ່ນອກພຸ້ນເນາະ ມັນກະມີບ່ອນເລິກບ່ອນຕື້ນ. ລຳບາກຫຼາຍປີນີ້ເນາະ ເຮືອແພກະບໍ່ມີ. ແຕ່ເຮົາກະຍັງໄຄກວ່າບ່ອນອື່ນນະພີ່ນ້ອງເອີຍ. ໄປຫາທຳງານ ລົດກະຈະຈອດຢູ່ນອກພຸ້ນລະພີ່ນ້ອງເອີຍ.